ເວົ້າແນວຂ້ອຍລະເອີຍ. ນັ້ນແຫຼະ ຍັງວ່ານະ ຂ້ອຍໄດ້ຍິນເມຍຂ້ອຍເວົ້າມື້ຄືນນີ້ ຂ້ອຍນ້ຳຕາພັງຍາວໆ. ຊິໄດ້ຂ້ອຍກະ ໃສນະມຶງ ແມ່ນຫຍັງນະ? ປາ. ໃສ ນະ? ໂອ້ໂຫ ຢາມກີ້ນີ້ບໍ່ນີ້ນະ? ຢາມກີ້ນີ້ແຫຼະ. ປາ ມີແຕ່ປາຂາວນາພີ່ນ້ອງເອີຍ ອີ່ພໍ່ອີ່ແມ່ຢູ່ທາງເມືອງນອກເມືອງນາ. ໂອ້ ບາດດຽວເດ້. ບາດດຽວບໍ່ນີ້? ພຸ້ນນະ ຫຼາຍ ຍັງຫຼາຍຊ່ຳນັ້ນນະ. ໂອ້ ກຳລັງທໍລົງພີ່ນ້ອງເອີຍເນາະ. ທໍຢູ່ນີ້. ເຮັດດີໄດ໋ຫຍັງວະ ເຮັດດີໄດ໋ ຂ້ອຍກໍຄຶດ ປຸກຄືນັ່ງຢູ່ພຸ້ນນະ ຍ່າງ ຍ່າງເຂົ້າຍ່າງນ້ຳຢູ່. ຫາຕັດຫຼັກບໍ່ວ່າມາ ຜຽດກ່ຽວໄປນຳ ຫ້ອຍໄປນຳວ່າ. ເຂົ້າ ນ້ຳຖ້ວມຄືນີ້ ນ້ຳອອກແກ່ງ ນ້ຳຫ້ວຍໃຫຍ່ເລີ່ມຊິດັງຊິອອກ. ໂດຍ ເບິ່ງແດ່ພີ່ນ້ອງເອີຍ ເຂົ້ານະເປັນງູນເປັນງູນຢູ່. ແມ່ພີ່ນ້ອງເພິ່ນບໍ່ມີໂບດ ນ້ຳຖ້ວມແບບນີ້ເນາະ. ຝົນຕົກປີນີ້ຢູ່ເຊໂປນກໍນ້ຳຖ້ວມ ແຕ່ວ່າເຂົ້າຂະເຈົ້າມັນຍັງບໍ່ທັນໄດ້ເປັນອັນວ່າ ໝາກບ່າວເອີຍ ນາເຈົ້າ ສາມໄຮ່ນີ້ເພິ່ນຫວ່ານແຕ່ຫົວປີພີ່ນ້ອງເອີຍ ມັນກໍເລີຍແບບ ແມ່ນ ເປັນອັນວ່າ ແກ່ໄວໂພດໂພ. ຢາມບາດໜຶ່ງໄດ້ແບບນີ້ບໍ່ນີ້ນະ? ບາດເທື່ອຊ່ຳນີ້ແຫຼະ ເທື່ອກໍບັກປາໃຫຍ່ຫຼາຍເຕີບ. ຖາມກ່ອນ ຖາມກ່ອນແປັບໜຶ່ງ ພໍດີວ່າອ້າຍໃຫຍ່ໃຈດີເພິ່ນທີ່ວ່າເຄີຍຝາກເງິນມາ ອັນວ່າໃຫ້ ອັນລຳໄຮ່ລຳນາກ່ຽວເຂົ້າກ່ຽວນ້ຳປີກາຍນີ້ນັ້ນ ລາວເຫັນຂ້ອຍເວົ້າກັບເຈົ້າບໍ່ນັ້ນວ່າ ເຈົ້າໄປຫາເມຍຢູ່ແຖວທາງດຳແລ້ວກໍບໍ່ໄດ້ຢາກໄດ້ລູກໄດ້ເມຍນີ້ ຖາມອີ່ຫຼີແມ່ນອີ່ຫຼີບໍ່? ໄປທາງດຳເຄີຍໄປຢູ່ບໍ່? ອໍ ຈະໄປເວົ້າຊັ້ນເດ້ເຮີ້ຍ ຂ້ອຍນະ ກໍຈະເກີດວ່າຊັ້ນຊະ ເວົ້າວ່າໄປນະ ຊັ້ນໄດ້ຂ້ອຍ ໝູ່ເວົ້າຫຍອກແບບໃດດີ ອັນວ່າບໍ່ໄປນະວ່າ ຈະເວົ້າຫຼາຍວ່າ ເວົ້າໃຫ້ໃຈແຕກຫຼາຍ ຂ້ອຍເວົ້າຄຶດໄປຊີ້ແຫຼະ ອັນນີ້ນະ ມາເວົ້າ ໂດຍ ຍົວະໃຫ້ຂ້ອຍ ພໍດີຂ້ອຍ ໃຫ້ເພິ່ນເວົ້າຄຶດຢາກໃຫ້ຂ້ອຍໄປບໍ່ ຫຼືວ່າໃດໆວະ. ໂດຍ ຂ້ອຍບໍ່ໄດ້ຈັກອາຊີບເດີຫຍັງນະ. ຢ້ານວ່າ ໄດ້ຍິນໝູ່ເວົ້າແລ້ວ ຢ້ານວ່ານີ້ແຫຼະ ກ່ຽວເຂົ້າກ່ຽວນ້ຳ ຢ້ານວ່າຂາຍເຂົ້າຂາຍນ້ຳ ເຈົ້າຊິລອຍໄປທາງດຳບໍ່? ບໍ່ ບໍ່ ຂ້ອຍບໍ່ເຄີຍຈັກເທື່ອໃດ. ຕັ້ງແຕ່ເກີດມາເຄີຍໄປບໍ່ວະ? ບໍ່ ບໍ່. ຮູ້ຈັກຢູ່ວ່າມັນເປັນແບບໃດ? ຂ້ອຍໄດ້ຍິນແຕ່ໝູ່ເວົ້ານະ ເວົ້າວ່າ ຈະວ່າບໍ່ລູກເອົາເມຍ ຈະວ່າໄປຫາຜູ້ແຊກຜູ້ສາວບໍ່ຈັກ. ໂອ້ຍເນາະ ໄປໃສ ທຳໄປ ໝູ່ເວົ້າເມຍທາງດຳ ເມຍທາງດຳຕິ. ເງິນກໍຄືເຫັນແຫຼະ ເຂົາເຈົ້າບໍ່ໃຫ້ເຮົາ ນັ້ນກໍບໍ່ໄດ້ເນາະ ຈະເອົາເງິນໄປໃສ ພໍແບບຈ້າງ ໄດ້ຍິນແຕ່ໝູ່ເວົ້າ. ໂດຍ ເຂົາຈະເອົາມາແຕ່ໃສ ພໍໄດ້. ອ້າຍລາວແຊວໄດ້ ມື້ວານມື້ກ່ອນນີ້ ລາວໂທມາວ່າ ເຮີມເອີຍ ວ່າຊັ້ນວ່າ ອ້າຍທີ່ເພິ່ນຝາກເງິນມານີ້ແຫຼະ ເຂົ້າສຸກເຕັມນາແຫຼະ ອັນວ່າ ຖາມເບົາລີໃຫ້ເດີ ຄັນວ່າອ້າຍຝາກເງິນໄປແລ້ວ ຊິຈ້າງຄົນກ່ຽວເຂົ້າ ຫຼືວ່າຊິໄປທາງດຳລາວວ່າ. ໂອ້ຍເນາະ ເວົ້າຊັ້ນກວ່າ ອັນນະ ຂ້ອຍນະບໍ່ຄິດດອກໄປຊັ້ນນະ. ໂດຍ ຂ້ອຍຂໍແຕ່ໂຕນີ້ແຫຼະ ເມືອຮອດເຮືອນຮອດຊານຈຸບດີໄດ້ແຫຼະ ດີໃຈແລ້ວ. ເວົ້າງ່າຍວ່າຈ້າງລູກຫຼານ ຈ້າງໝູ່ຈ້າງພວກມາກ່ຽວເຂົ້າແລ້ວ ສີເປັນກະສອບແລ້ວ ເມືອຮອດເຮືອນຮອດຊານນີ້ ຖືວ່າພູມໃຈລະ ພູມໃຈແລ້ວ. ຄັນນາກໍສະແມ່ນໝື່ນ ໂອ້ຍເນາະ ຊິໄປຮອດນາເບົາລີບໍ່ພີ່ນ້ອງເອີຍເນາະ ຖອດເກີບຍ່ອງມາເລີຍພີ່ນ້ອງເອີຍ. ໂຕ ເຂົ້າປີນີ້ສຸດຍອດອີ່ຫຼີພີ່ນ້ອງເນາະ ໜຶ້ງເຂົ້າແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ເຜົາປາຄໍໄວ້ໃຫ້ແມ່ນ້ອງເນເນ່ກັບນ້ອງເນເນ່ຕຳແຈ່ວຮຽບຮ້ອຍພີ່ນ້ອງເອີຍ ໄວ້ອັນວ່າໃຫ້ທາງລູກທາງເມຍເນາະ ເພິ່ນກະຫາແຕ່ອອກມາຈາກໂຮງໝໍໃໝ່ເນາະ ລາວກະບໍ່ຄ່ອຍສະບາຍ ລຸງກະເຮັດກັບເຂົ້າກັບນ້ຳໃຫ້ລູກໃຫ້ເມຍຮຽບຮ້ອຍພີ່ນ້ອງເອີຍ ກະເລີຍອອກມາທົ່ງນາເນາະພີ່ນ້ອງເນາະ ອອກມາກິນປູກິນປາ ຝົນຕົກ ບັນຍາກາດບ້ານນອກຄອກນາເຮົາ ຍ້ອນຍຸກຍ້ອນສະໄໝພີ່ນ້ອງເອີຍ. ໂຕ ພີ່ນ້ອງເນາະ ຕອນນີ້ກໍເດືອນ 10 ມໍ່ເດືອນ 11 ໃກ້ຊິອອກພັນສາແລ້ວພີ່ນ້ອງເອີຍ ເຂົ້າກໍເລີ່ມອອກເລີ່ມຖອກແລ້ວເນາະພີ່ນ້ອງເນາະ. ບາງໝ່ອງບາງບ່ອນກໍຈົນວ່າແກ່ຈົນວ່າເຫຼືອງເບິດແລ້ວພີ່ນ້ອງເນາະ. ຄືນາເບົາລີ ຍົກຕົວຢ່າງກໍນາລາວຫວ່ານແຕ່ຫົວປີພີ່ນ້ອງເອີຍ ເຂົ້າລາວກໍອອກສຸກເຕັມທົ່ງນາເບິດແລ້ວພີ່ນ້ອງເນາະ. ຝົນກໍຕົກ ກ່ຽວເຂົ້າກໍບໍ່ໄດ້ວ່າຊັ້ນວ່າ ລຸງເຮີມເອີຍ ໄຫ້ຮ້ອງທ້ອງແຕກຢູ່ບໍ່ຈັກພີ່ນ້ອງ ຕອນນີ້ກໍໄດ້. ພໍດີວ່າແວະຫາແມ່ຕູ້ພີ່ນ້ອງເອີຍ ແມ່ຕູ້ວ່າບ່າວລາວບໍ່ທັນໄດ້ມາວ່າຊັ້ນວ່າ ອັນນ້ຳກຳລັງລົງ ແລ້ວກໍປາກຳລັງຊິຕ້ອນທໍລີຢູ່ວ່າຊັ້ນວ່າ ເພິ່ນເອົາປູເອົາປາກ່ອນເດີເຮີມເດີວ່າຊັ້ນວ່າ ຄັນເຈົ້າອັນວ່າຢາກໄປກິນປູກິນປາກໍໄປທົ່ງໄຮ່ທົ່ງນາພຸ້ນແຫຼະວ່າຊັ້ນວ່າ ພີ່ນ້ອງເອີຍ. ລຸງກໍເລີຍໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍ ພີ່ນ້ອງເນາະ ເຮັດກັບເຂົ້າກັບນ້ຳໃຫ້ແມ່ນ້ອງເນເນ່ຮຽບຮ້ອຍ ແລ້ວກໍຖາມອາການເພິ່ນ ເພິ່ນກໍບໍ່ໄດ້ເປັນຫຍັງວ່າຊັ້ນວ່າ ຄັນເປັນຫຍັງກໍໂທຫາພໍ່ເດີລູກເດີວ່າ ເພາະວ່າບໍ່ໄດ້ໄກປານໃດນະ ບໍ່ລີກັບບ້ານກັນເນາະ ພີ່ນ້ອງເນາະ. ເຮີ້ຍ ຍ່າງມາເລີຍ ພີ່ນ້ອງເອີຍ ມື້ນີ້ກໍໄດ້ ເອົາເນາະ ປ້າ ຈັກຊິໄດ້ຫຼືບໍ່ໄດ້ ພີ່ນ້ອງ ມື້ຄືນນີ້ກໍຝົນຕົກ ມື້ນີ້ຫາແຕ່ຢຸດໆໄປໜ້ອຍໜຶ່ງ ພີ່ນ້ອງເນາະ ບໍ່ຮູ້ວ່າຊິມາອີກແລ້ວບໍ່ບຸນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍລຸງເຮີມກາບສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມ ທີ່ເປັນກຳລັງແຮງໃຈໃຫ້ທາງລຸງເຮີມ ແລະກະທາງທີມງານເນາະ ພີ່ນ້ອງເນາະ. ແລ້ວກະເພິ່ນສົ່ງກຳລັງໃຈມາໃຫ້ທາງແມ່ນ້ອງເນເນ່ນຳແດ່ ພີ່ນ້ອງເອີຍ ຂໍຂອບບຸນຂອບຄຸນຫຼາຍໆ ບໍ່ລືມບຸນບໍ່ລືມຄຸນເນາະ ພີ່ນ້ອງເນາະ. ຖ້າບໍ່ມີ FC ຖ້າບໍ່ມີຜູ້ໃຫຍ່ໃຈດີທີ່ຄອຍຊັບພອດ ຄອຍເບິ່ງ ຄອຍຊົມໃຫ້ ລຸງເຮີມກໍຂັບເຄື່ອນບໍ່ໄດ້ ພີ່ນ້ອງເອີຍ ເພາະວ່າເຮົາກໍຕ້ອງອາໄສນຳພີ່ນຳນ້ອງເບິ່ງຄລິບໃຫ້ ແລ້ວກໍບໍ່ຂ້າມໂຄສະນາ ກໍເອົາເງິນສ່ວນນັ້ນເນາະ ພີ່ນ້ອງເນາະ ມາໃນການເດີນທາງ ໃນການໃຊ້ຈ່າຍຄ່າຫ້ອງຄ່າຫໍເນາະ ພີ່ນ້ອງເນາະ. ກໍມີຜູ້ໃຫຍ່ໃຈດີ ທັງເອື້ອຍໃຫຍ່ອ້າຍໃຫຍ່ເພິ່ນແດ່ ທັງພໍ່ທັງແມ່ ບາງເທື່ອເພິ່ນອີ່ຕົນລຸນຊາດ ເພິ່ນກໍຝາກເງິນມາ ພໍໄດ້ໃຫ້ຄ່າຫ້ອງ ຄ່າຢູ່ຄ່າກິນ ຄ່າເດີນທາງ ຄົນລະເລັກລະນ້ອຍ ກໍຂອບບຸນຂອບຄຸນຫຼາຍໆເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພີ່ນ້ອງຢູ່ດີມີແຮງເດີ ຂໍໃຫ້ພໍ່ແມ່ ຂໍໃຫ້ອ້າຍເອື້ອຍ ພີ່ນ້ອງທຸກຄູ່ທຸກຄົນທີ່ເຂົ້າມາເບິ່ງມາຊົມ ຂໍໃຫ້ສຸຂະພາບພະລານາໄມແຂງແຮງ ຢ່າເຈັບຢ່າຈົນເນາະ ພີ່ນ້ອງເນາະ. ຂໍໃຫ້ເຮງໆປັງໆ ເຮັດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດທຸກຍິ່ງຢ່າງ ພີ່ນ້ອງເອີຍ. ມື້ນີ້ກໍມາເປີດຄລິບໃນກາງທົ່ງນາ ຖອດເກີບໃສ່ເລີຍລຸງກໍໄດ້ເນາະ ເພາະວ່າມັນມື່ນ ພີ່ນ້ອງເອີຍ ເພາະວ່າຝົນຕົກມາແລ້ວ ນ້ຳຖ້ວມຄັນໄຮ່ຄັນນາ ແລ້ວກໍນ້ຳເຊາະຂີ້ດິນຂີ້ໄຄມາ ມັນມື່ນ ຄັນວ່າບໍ່ຈິກຕີນຈິກມືໄປນີ້ກໍລົ້ມຟາດຄັນນານີ້ກໍ ໂອ້ຍ ແອວເຂັດແອວຍອກມານີ້ກໍຍ່າງຊອດບໍ່ເປັນພຸ້ນແຫຼະເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າຊິໄປອັນວ່າກິນເຂົ້າຢູ່ທົ່ງມື້ນີ້ເນາະ ພີ່ນ້ອງເນາະ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ໄປຢ້ຽມໄປຢາມບໍ່ລີກ່ອນ ພີ່ນ້ອງເອີຍ ໂຕຜູ້ດຽວເນາະ ພີ່ນ້ອງເນາະ. ວ່າຊິຫາຜູ້ແສບຜູ້ສາວ ຫາລູກຫາເມຍໃຫ້ກະຍຸນ້ອງນ້ຳໃສ່ມື້ນັ້ນກະໄປກະລຸງຈົນບໍ່ກ້າຖາມນ້ອງເພິ່ນວ່າເພິ່ນຍັງບໍ່ຢາກໄດ້ລູກໄດ້ຜົວ ລໍອີກຈັກ 3-4 ປີວ່າຊັ້ນວ່າ. ພໍໄດ້ຍິນຄຳນີ້ເຮົາກໍຮູ້ແລ້ວລະວ່າເພິ່ນອາດຈະມີຄົນເວົ້າຄົນຄຸຍຢູ່ດອກເນາະ ພີ່ນ້ອງເນາະ. ເພິ່ນອາດຊິແບບວ່າມີຄົນໂອ້ຄົນລົມຢູ່ ເພິ່ນອາດຊິບໍ່ໄດ້ແບບຄິດອີ່ຫຍັງກັບບ່າວລີເນາະ ພີ່ນ້ອງເນາະ. ບ່າວລີລາວກໍບໍ່ເຄີຍຄຸຍກັບນ້ອງນ້ຳດອກ ພີ່ນ້ອງເອີຍ ເວົ້າງ່າຍຊະ. ແຕ່ວ່າລຸງກໍເຫັນວ່າແມ່ນ້ອງນ້ຳເພິ່ນວ່າເພິ່ນຢາກໄດ້ລູກເຂີຍ ເຮົາກໍເຫັນວ່າບ່າວລີລາວເປັນຄົນດຸຄົນໝັ່ນ ຄົນຈົບຄົນດີຫັ້ນແຫຼະ ເວົ້າຈັ່ງຊີ້ຊະ. ດູແລຄອບຄົວ ດູແລແມ່ເນາະ ເຮັດໄຮ່ເຮັດນາ ບໍ່ໄດ້ໃຫ້ແມ່ເດືອດຮ້ອນຫຍັງເລີຍ ພີ່ນ້ອງເອີຍ. ລຸງກໍເຫັນວ່າລາວເປັນຄົນດີ ຖ້າໄດ້ຄົນດີໄປເນາະ ພີ່ນ້ອງເນາະ ກໍສ່ຳຖືກເລກລາງວັນທີ 1 ພຸ້ນເດ້ ພີ່ນ້ອງເອີຍ ເພິ່ນເວົ້າເນາະ. ໄດ້ຜົວດີນີ້ ຢູ່ກະມີຄວາມສຸກ ຢູ່ນຳກັນກະອຸ່ນໃຈສະບາຍໃຈເນາະ ພີ່ນ້ອງເນາະ. ບາງເທື່ອຖືກເລກຖືກຫວຍ ຄັນເຮົາໃຊ້ໄປໂດຍທີ່ແບບບໍ່ມີກຳນົດ ບໍ່ມີລິມິດ ກະເບິດຄືເກົ່າ ພີ່ນ້ອງເນາະ. ແຕ່ວ່າຊີວິດຄູ່ນີ້ ຄັນວ່າໄດ້ຜົວດີນີ້ ຮອດມື້ຕາຍ ພີ່ນ້ອງເອີຍ ເວົ້າຈັ່ງຊີ້ຊະເນາະ. ເຮົາກໍຢາກໃຫ້ນ້ອງເພິ່ນໄດ້ຄົນທີ່ດູແລຄອບຄົວໄດ້ ເຮັດໄຮ່ເຮັດນາສູ່ລູກສູ່ເຕົ້າກິນໄດ້ ເຮົາກໍຢາກຕິດຕໍ່ໃຫ້. ແຕ່ວ່າທາງນ້ອງເພິ່ນນະ ລຸງສັງເກດເບິ່ງແລ້ວ ເພິ່ນບໍ່ເວົ້າເຖິງ ເພິ່ນໜ້າຈະມີຄົນຄຸຍຢູ່. ກໍບໍ່ເປັນຫຍັງ ພີ່ນ້ອງເອີຍ ເປັນພີ່ເປັນນ້ອງ ເປັນອ້າຍເປັນຊາຍກັນ ບໍ່ເສຍຫາຍເນາະ ພີ່ນ້ອງເນາະ. ເຮົາກະແນະນຳໄປ ເພິ່ນອາດຈະເຫັນໃນຄລິບລຸງແລ້ວ ເພິ່ນອາດຈະບໍ່ຄ່ອຍສະເປັກເພິ່ນປານໃດບໍ່ຈັກແຫຼະ. ເພິ່ນກະ ລຸງຖາມແລ້ວ ນ້ອງເພິ່ນແບບວ່າ ເພິ່ນວ່າເພິ່ນຍັງບໍ່ຢາກໄດ້ຈັ່ງຊັ້ນຊີ້ນະ ພີ່ນ້ອງເນາະ. ລຸງກະໃຫ້ບ່າວລີແອັດໄປແລ້ວ ເພິ່ນກະບໍ່ໄດ້ຮັບເປັນເພື່ອນ. ເຮົາກະແລ້ວແຕ່ນ້ອງເພິ່ນ ແລ້ວແຕ່ການຕັດສິນໃຈຂອງເພິ່ນ ລຸງກໍບໍ່ສານຕໍ່. ຄືບ່າວລີລາວກໍບໍ່ໄດ້ຢາກໄດ້ພ້ອມຫັ້ນແຫຼະ ພີ່ນ້ອງເອີຍ. ບ່າວລີລາວກໍເວົ້າງ່າຍວ່າ ຄືລາວໃຊ້ຊີວິດແບບວ່າໂຕຜູ້ດຽວແບບນີ້ແຫຼະ ລາວກໍມາຫຼາຍຟ້າຫຼາຍປີແລ້ວ ລາວກໍບໍ່ໄດ້ຄິດຫຍັງຫຼາຍເນາະ ພີ່ນ້ອງເນາະ. ລຸງກໍແຊວລາວຢູ່ວ່າ ບໍ່ຢາກໄດ້ເມຍແບບນີ້ນີ້ ບໍ່ແມ່ນໄປຫາເມຍຢູ່ແຖວທາງດຳບໍ່ວະ. ໂອ້ຍ ພີ່ນ້ອງເອີຍ ເວົ້າມື້ນັ້ນນະ ພີ່ນ້ອງເນາະ ພໍຈົບຄລິບໄປແລ້ວ ລາວຮ້າຍລຸງວ່າ ເກີດມາໃນຊີວິດນີ້ບໍ່ເຄີຍໄປຈັກເທື່ອ ລຸງເຮີມເອີຍ ວ່າຊັ້ນວ່າ. ເວົ້າແບບນີ້ກໍ ໂອ້ຍ ວ່າຊັ້ນວ່າ ຂ້ອຍບໍ່ຮູ້ຈັກຊ້ຳວ່າມັນເປັນແບບໃດ ເຂົາເຈົ້າຢູ່ແບບໃດ ເປັນແບບໃດ ຂ້ອຍບໍ່ເຄີຍຮູ້ ມີແຕ່ໄດ້ຍິນແຕ່ໝູ່ເວົ້າ ວ່າຊັ້ນວ່າເນາະ. ຄືບ່າວລາວນີ້ ຂ້ອຍເຊື່ອເລີຍ ແລະ ລຸງກໍເຊື່ອອີກວ່າ ຄືບ່າວລີນີ້ ພີ່ນ້ອງເນາະ ບໍ່ເຄີຍແບບວ່າໄປຫັ້ນໄປນີ້ ຄັນໄປແທ້ໆນີ້ ມີແຕ່ລຸງນີ້ເນາະ ພີ່ນ້ອງເນາະ ພາໄປ ໄປໃນເມືອງໃນນາ ໄປເຮັດວຽກເຮັດງານ ລາວກະໄປນຳ. ຄັນວ່າລຸງບໍ່ເອີ້ນໄປ ລາວກໍບໍ່ໄປໃສ. ມີລົດມີລາງ ແມ້ແຕ່ນ້ຳມັນລົດແທ້ໆ ກໍຍັງຝາກລຸງຊື້ມາ ພີ່ນ້ອງເນາະ ເພາະວ່າລາວບໍ່ມີເວລາແລ່ນໄປຫັ້ນໄປນີ້. ກັບອີກຢ່າງກະເລື່ອງເງິນເລື່ອງທອງ ຫາປູຫາປາ ຫາກົບຫາຂຽດຂາຍ ກະພໍໄດ້ແຕ່ຊື້ປາແດກແປ້ງນົວ ຊື້ໝາກຊື້ພູມາໃຫ້ແມ່ ເສຍຊາປະນະກິດ ເສຍຄ່າໄຟ ຄ່າວຽກບ້ານການເມືອງ ກະຖືວ່າສຸດແຫຼະ ບ່າວລີນະ ພີ່ນ້ອງເອີຍເນາະ. ອັນນີ້ກະຄັນວ່າລາວຂາດເຂີນອີ່ຫຼີລໍ ເບິດຫັ້ນລາວກໍໂທຫາລຸງເຮີມ ເຮີມເອີຍ ບໍ່ມີເງິນຈັກກີບຈັກອັດ ເຮີມເອີຍ ຊ່ອຍແດ່. ລຸງຂຶ້ນໄປເຊໂປນ ບ່ອນໜຶ່ງນີ້ກໍບອກວ່າເຂົ້ານ້ຳຈ້ຳປາສຸກເບິດແລ້ວ ວ່າຊັ້ນວ່າ ລົງມາແດ່ ພໍໄດ້ຢືມເງິນຈັກລ້ານສອງລ້ານ ພໍໄດ້ຈ້າງໝູ່ຈ້າງພວກ ຈ້າງລູກຈ້າງຫຼານມາເກາະຊ່ອຍ ວ່າຊັ້ນວ່າ ເຂົ້າມັນຊິອອກງອກເບິດແລ້ວ ວ່າຊັ້ນວ່າເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າເຂົ້າໄປເບິ່ງບ່າວລາວເນາະ ພີ່ນ້ອງເນາະ. ບໍ່ຮູ້ວ່າຢູ່ໄຮ່ຢູ່ສວນຢູ່ຕ້ອນຢູ່ລີບໍ່ນີ້ ພີ່ນ້ອງເອີຍເນາະ. ໄປພີ່ນ້ອງໄປ ໂດຍ. ເບິ່ງແດ່ພີ່ນ້ອງເອີຍ ເຂົ້າປີນີ້ນະ ໂພດໂພ ແມ່ນງາມຄັກງາມແນ່ພີ່ນ້ອງເນາະ. ປາດ ຍ່າງໄປນີ້ ຂະໜາດວ່າລຸງນັ່ງຢືນຢູ່ໃນຄັນແທນານະ ພີ່ນ້ອງເອີຍ ຍັງພຽງແອວພຽງເອິກ ພີ່ນ້ອງເອີຍ. ຄັນລົງອັນວ່າຢູ່ໄຮ່ນາ ມັນຊິບໍ່ພຽງຄໍພຸ້ນບໍ່ ພີ່ນ້ອງເນາະ. ມື້ນີ້ຟ້າຝົນຕົກລົງມາ ພີ່ນ້ອງ ນ້ຳລົ້ນຄັນໄຮ່ຄັນນາ ຫາແຕ່ບົກໆລົງແດ່ ວ່າຊັ້ນວ່າ. ບ່າວລີວ່າຕອນນ້ຳຫຼາຍຫັ້ນ ປາມັນບໍ່ຄ່ອຍລົງສ້ອນລົງລີເດ້ ລຸງເຮີມເອີຍ ວ່າຊັ້ນວ່າ ເພາະວ່າປາມັນຊະລໍຢູ່ ວ່າຊັ້ນວ່າ. ນ້ຳໜ້ອຍໆລົງແລ້ວ ມັນກໍເລີ່ມລົງແລ້ວ ພີ່ນ້ອງເອີຍ. ບາດນີ້ມີແຕ່ວ່າເຮົາໄປລຸ້ນນຳກັນເລີຍ ພີ່ນ້ອງເນາະ ວ່າເພິ່ນຊິໄດ້ຫຼາຍຫຼືໄດ້ໜ້ອຍ ພີ່ນ້ອງເອີຍ. ຜູ້ ຖຽງບ່າວລີກະຂະມິມຢູ່ ພີ່ນ້ອງເອີຍເນາະ. ລຸງກໍເຂົ້າມາບ້ານມາຊ່ອງ ກໍບໍ່ຮູ້ວ່າຊິໄປໃສ ພີ່ນ້ອງເອີຍ ບໍ່ໄດ້ໄປທາງອື່ນທາງໄກ ກໍມີແຕ່ວ່າມາໄຮ່ມານາ ອັບເດດວິຖີຊີວິດເນາະ ພີ່ນ້ອງເນາະ. ອີ່ພໍ່ອີ່ແມ່ເພິ່ນເຄີຍຢູ່ຕາມບ້ານນອກບ້ານນາ ຢູ່ນຳພໍ່ນຳແມ່ ນຳພີ່ນຳນ້ອງ ແຕ່ສະໄໝແຕ່ກີ້ ພີ່ນ້ອງເອີຍ. ຖ່າຍບັນຍາກາດໃຫ້ເບິ່ງເນາະ ພີ່ນ້ອງເນາະ. ອັນນີ້ກໍຄືລຸງເຊື່ອວ່າອີ່ພໍ່ອີ່ແມ່ ອ້າຍໆ ເອື້ອຍໆ ເພິ່ນເຄີຍຢູ່ແບບນີ້ເນາະ ພີ່ນ້ອງເນາະ. ກິນເຂົ້າກັບແກງໜໍ່ໄມ້ ເອົາຜັກແບ່ນກັບ ພີ່ນ້ອງເອີຍ. ໂອ້ຍ ຄວາມສຸກຂອງຄົນເຮົາ ບາງເທື່ອກໍເງິນຊື້ບໍ່ໄດ້ເດ້ ພີ່ນ້ອງເອີຍ ເວົ້າຈາກໃຈເລີຍ. ຄວາມສຸກນີ້ມັນຢູ່ທີ່ວ່າການພໍໃຈໃຜມັນເນາະ ພີ່ນ້ອງເນາະ. ຄວາມທີ່ແບບວ່າພໍໃຈ ບາງເທື່ອກະເຮົາບໍ່ໄດ້ເຈັບເປັນອື່ນໆເນາະ ພີ່ນ້ອງເນາະ. ເຮົາບໍ່ໄດ້ມີເງິນມີທອງຫຼາຍ ພີ່ນ້ອງເອີຍ ພໍໄດ້ຢູ່ນຳບ້ານນຳເມືອງ ກະມີຄວາມສຸກແຫຼະ ພີ່ນ້ອງເອີຍ. ເພາະວ່າບາງຄັ້ງບາງຄາວເນາະ ພີ່ນ້ອງເນາະ ເຫັນບໍ່ ແຕ່ສະໄໝພໍ່ສະໄໝແມ່ເຮົາແຕ່ກີ້ ບໍ່ໄດ້ມີເງິນມີທອງ ລ້ຽງລູກແປດຄົນເກົ້າຄົນ ເພິ່ນກໍລ້ຽງໄດ້ ແຕ່ກໍມີຄວາມສຸກຫຼາຍພ້ອມ. ກະສິ່ງໜຶ່ງເນາະ ພີ່ນ້ອງເນາະ ຄົນສະໄໝແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າແຕ່ກີ້ ເພິ່ນມີສິນມີທຳ ເພິ່ນມີລາກຖານ ມີຄວາມຄິດທີ່ມັນໝັ້ນແກ່ນຕໍ່ຄູ່ຊີວິດ ຕໍ່ລູກຕໍ່ເຕົ້າ ແລະ ເພິ່ນກໍບໍ່ໄດ້ມີຄວາມເດືອດຮ້ອນຈິດໃຈຫຍັງ ບໍ່ຄືຄົນສະໄໝໃໝ່ເຮົາ ພີ່ນ້ອງເອີຍ. ເພິ່ນກະຄືເລື່ອງສິນທຳ ເລື່ອງການໃຊ້ຊີວິດ ຫຼືວ່າຫຼາຍໆຢ່າງຫຼາຍໆແນວນີ້ກະມັນປ່ຽນໄປ ລະບຽບວິໄນ ຫຼືວ່າການຫາຢູ່ຫາກິນ ການຫາເງິນຫາທອງເນາະ ພີ່ນ້ອງ ບໍ່ໄດ້ຢູ່ກັບຄອບກັບຄົວ ແລ່ນໜ້າແລ່ນຫຼັງຢູ່ ຄວາມອົບອຸ່ນກໍຫາຍໄປ ພີ່ນ້ອງເອີຍ. ບາງເທື່ອກໍຍົກຢ່າງຕົວຢ່າງຄືທີມງານນີ້ແຫຼະ ເຮົາໄປເຊໂປນ ບາງເທື່ອເດືອນໜຶ່ງລົງມາຫາລູກຫາເມຍລ້ຳເທື່ອ ເປັນຫຍັງຈັ່ງດີ້ນລົນ ພີ່ນ້ອງເອີຍ. ສະໄໝນີ້ນີ້ ຄັນບໍ່ມີເງິນມັນຢູ່ບໍ່ໄດ້ ຄັນເຮົາຊິຢູ່ກັບລູກກັບເມຍຕະຫຼອດກະມັນບໍ່ມີເງິນມີທອງມາຈຸນເຈືອຄອບຄົວເນາະ ພີ່ນ້ອງເນາະ. ລູກເຕົ້າເຮົາກໍຕ້ອງຮ່ຳຕ້ອງຮຽນ ພີ່ນ້ອງເອີຍ ບໍ່ຄືອີ່ພໍ່ອີ່ແມ່ແຕ່ສະໄໝແຕ່ກີ້ ຢູ່ບ້ານຢູ່ຊ່ອງໃຫຍ່ເປັນບ່າວເປັນສາວ ກະຜູ້ເຖົ້າ ຕານາຍ ຫາຄູ່ຫາຄີງໃຫ້ ສ້າງຄອບຄົວອອກເຮືອນອອກຊານ ແລ້ວກໍແລ້ວວິດໄປນະພີ່ນ້ອງເນາະ. ຄືຊຸມື້ນີ້ມັນບໍ່ໄດ້ແບບນັ້ນພີ່ນ້ອງເອີຍເນາະ ມັນບໍ່ງ່າຍແບບນັ້ນ ກໍຄືຍຸກສະໄໝມັນປ່ຽນໄປ ເຮົາກໍຕ້ອງຕາມຍຸກຕາມສະໄໝເນາະພີ່ນ້ອງເນາະ. ແຕ່ສະໄໝພໍ່ສະໄໝແມ່ຕະກີ້ບັດນອນຢູ່ຖຽງໄຮ່ຖຽງນາ ເລົ່ານິທານເລົ່າເລື່ອງໃຫ້ລູກໃຫ້ເຕົ້າຟັງ ແລ້ວກະເລິກມາ 2 ທຸ່ມ 3 ທຸ່ມກະນອນ ພີ່ນ້ອງ ລຽງລາຍກັນສະຫຼາຍຢູ່ເນາະພີ່ນ້ອງເນາະ. ອັນນັ້ນຄືແຕ່ພໍ່ແຕ່ແມ່. ຄືຊຸມື້ນີ້ ໂອ້ຍ ພີ່ນ້ອງເອີຍ ບໍ່ມີເງິນເຕີມເນັດໃຫ້ລູກເບິ່ງໂທລະສັບນີ້ ເຂົາກໍໄຫ້ແຫຼະ. ເພາະສະນັ້ນເຮົາກໍປັບປຸງຕາມຍຸກຕາມສະໄໝ ກໍຕ້ອງດີ້ນລົນຈາກລູກຈາກເມຍໄປຫາທຳການທຳງານ. ເອົ້າ ມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ເດ້ ນາບ່າວລີ ປາດໂທ້ ເຂົ້າພີ່ນ້ອງເອີຍ ບໍ່ຈັກເຂົ້າບໍ່ຈັກຫຍ້າລວມກັນ ໝຸ່ນເອເລ່ເລີຍ. ລາວກໍເກາະໄດ້ລະພີ່ນ້ອງ ແຕ່ວ່າຄົນເຮັດຜູ້ດຽວເນາະ ນີ້ ລາວກໍວ່າຢາກຢືມເງິນລຸງແດ່ວ່າຊັ້ນ ວ່າລຸງເອີຍວ່າຊັ້ນ ຈັກ 2-3 ລ້ານ ພໍໄດ້ມາຈ້າງລູກຈ້າງຫຼານຊ່ອຍເກາະຊ່ອຍວ່າຊັ້ນວ່າ ເຂົ້ານ້ຳຈ້ຳປາຢູ່ເຮືອນກະຂາຍໃຊ້ໜີ້ໃຊ້ສິນນຳແດ່ ມັນກໍເລີ່ມເບິດແລ້ວວ່າຊັ້ນ ລຸງເອີຍ ເຂົ້າເບິດແລ້ວວ່າຊັ້ນວ່າ. ຄັນວ່າລຸງມີພໍໄດ້ໃຫ້ຢິບໃຫ້ຢືມ ກະຊິຢິບຊິຢືມມາຈ້າງລູກຈ້າງຫຼານ ຈ້າງໝູ່ຈ້າງພວກມາເກາະຊ່ອຍ ພີ່ນ້ອງເອີຍເນາະ. ເບິ່ງໃນນາບ່າວລາວນະ ນີ້ພີ່ນ້ອງເອີຍ ເຂົ້າສຸກເຫຼືອງເຕັມນາເລີຍເນາະ. ຜູ້ດຽວເຮັດຄືເວົ້າຫັ້ນແຫຼະ ຄືພີ່ນ້ອງຮູ້ຫັ້ນແຫຼະເນາະ ບ່າວລາວກໍໄດ້ ຈັກລາວຢູ່ບຸນີ້ ຢູ່ໃສບຸນີ້ ບ່າວລີເອີຍ. ພຸ້ນເນາະ ທົ່ງໄຮ່ທົ່ງນາຢູ່ພີ່ນ້ອງເອີຍ. ນີ້ແຫຼະເພິ່ນເວົ້າຢູ່ ຮະ ໂອ້ຍ ມາຫັ້ນແຫຼະ ບໍ່ມາຊິໄປໃສໄດ້ ເພາະວ່າມັນຝົນຕົກຟ້າຮ້ອງແບບນີ້ ຂ້ອຍກໍມາຫາກິນປູກິນປາຢູ່ທົ່ງໄຮ່ທົ່ງນາພີ້ແລ້ວ. ໂດຍ ມາແຕ່ເຊໂປນພີ່ນ້ອງເອີຍ. ພໍດີວ່າແມ່ນ້ອງນີ້ເພິ່ນຕົກເລືອດ ເພິ່ນແທ້ງນ້ອງຫັ້ນແຫຼະເນາະ ແຕ່ວ່າລາວກໍບອກວ່າບໍ່ເຈັບບໍ່ຫຍັງແລ້ວວ່າຊັ້ນ ປົກກະຕິແລ້ວພໍ່ເອີຍ ວ່າຊັ້ນວ່າເນາະ. ກໍຖືວ່າດີໃຈແລ້ວ ລຸງກໍໄດ້ ມື້ວານນີ້ຮູ້ວ່າເມຍປອດໄພ ໂອ້ຍ ນ້ຳຕາຈົນໄຫຼພີ່ນ້ອງ ລຸງກໍໄດ້ເນາະ. ກັບຄຳໜຶ່ງທີ່ລາວເວົ້າແບບວ່າເຮັດໃຫ້ເຮົາຮູ້ສຶກແບບວ່າຮັກແພງລາວຫຼາຍນະພີ່ນ້ອງ ແບບວ່າລາວເກີດຊາດໜ້ານີ້ບໍ່ຢາກເປັນແມ່ຍິງແລ້ວ ລາວວ່າ ຢາກເປັນຜູ້ຊາຍ ລາວວ່າ ເພາະວ່າເກີດເປັນແມ່ຍິງມັນທຸກໃຈ ທໍ້ໃຈ ທໍລະມານ ລາວວ່າເນາະ. ກັບອີກຢ່າງລາວກະຢ້ານເປັນຫັ້ນເປັນນີ້ມາ ຢ້ານພໍ່ມາບໍ່ທັນແຫຼະ ຢ້ານເປັນນັ້ນເປັນນີ້ມາ ຢ້ານພໍ່ເບິ່ງລູກບໍ່ດີ ລາວວ່າ ຢ້ານເບິ່ງລູກແບບ ຢ້ານມີຄອບຄົວໃໝ່ແຫຼະ ຢ້ານອັນວ່າປະລູກປະເຕົ້າ ລາວວ່າ. ເວົ້າແນວຂ້ອຍໄດ໋ເອີຍ. ນັ້ນແຫຼະ ຍັງວ່ານະ ຂ້ອຍໄດ້ຍິນເມຍຂ້ອຍເວົ້າມື້ຄືນນີ້ ຂ້ອຍນ້ຳຕາພັງຍາວໆ. ຊິໄດ້ຂ້ອຍກະ ໃສນະມຶງ ແມ່ນຫຍັງນະ? ປາ. ໃສ ນະ? ໂອ້ໂຫ ຢາມກິນນີ້ບໍ່ນີ້ນະ? ຢາມກິນນີ້ແຫຼະ. ປາ ມີແຕ່ປາຂາວນາພີ່ນ້ອງເອີຍ ອີ່ພໍ່ອີ່ແມ່ຢູ່ທາງເມືອງນອກເມືອງນາ. ໂອ້ ບາດດຽວເດ້. ບາດດຽວບໍ່ນີ້? ພຸ້ນນະ ຫຼາຍ ຍັງຫຼາຍຊ່ຳມື້ນັ້ນນະ. ໂອ້ ກຳລັງທໍລົງພີ່ນ້ອງເອີຍເນາະ. ທໍຢູ່ນີ້. ເຮັດດີໄດ໋ຫຍັງວະ ເຮັດດີໄດ໋ ຂ້ອຍກໍຄຶດ ປຸກຄືນັ່ງຢູ່ພຸ້ນນະ ຍ່າງ ຍ່າງເຂົ້າຍ່າງນ້ຳຢູ່. ຫາຕັດຫຼັກບໍ່ວ່າມາ ຜຽດກ່ຽວໄປນຳ ຫ້ອຍໄປນຳວ່າ. ໂອ້ ເຂົ້າ ນ້ຳຖ້ວມຄືນີ້ ນ້ຳອອກແກ່ງ ນ້ຳຫ້ວຍໃຫຍ່ເລີ່ມຊິດັງຊິອອກ. ໂດຍ ເບິ່ງແດ່ພີ່ນ້ອງເອີຍ ເຂົ້ານະເປັນງູນເປັນງູນຢູ່. ແມ່ພີ່ນ້ອງເພິ່ນບໍ່ມີບໍ່ ນ້ຳຖ້ວມແບບນີ້ເນາະ. ຝົນຕົກປີນີ້ຢູ່ເຊໂປນກໍນ້ຳຖ້ວມ ແຕ່ວ່າເຂົ້າຂະເຈົ້າມັນຍັງບໍ່ທັນໄດ້ເປັນອັນວ່າໝາກບ່າວເອີຍ. ນາເຈົ້າສາມໄຮ່ນີ້ເພິ່ນຫວ່ານແຕ່ຫົວປີພີ່ນ້ອງເອີຍ ມັນກໍເລີຍແບບ ແມ່ນ ເປັນອັນວ່າແກ່ໄວ. ໂພດໂພ ຢາມບາດໜຶ່ງໄດ້ແບບນີ້ບໍ່ນີ້ນະ? ບາດເທື່ອຊ່ຳນີ້ແຫຼະ ເທື່ອກໍບັກປາໃຫຍ່ຫຼາຍເຕີບ. ເອົາ ສະບາຍດີພີ່ນ້ອງແດ່ບ່າວເອີຍ. ສະບາຍດີເດີ. ໂດຍ ໂດຍ ເອົາ ໜີບໄມ້ຢ່າໃຫ້ມັນຕົກນ້ຳເດ້ ໜີບດີໆເດ້ ຍັງມີທໍ່ອັນດຽວນີ້. ເກັບຊິນີ້ບໍ່? ໂດຍ. ນີ້ເນາະ ຄົນບໍ່ໄດ້ເຂົ້າເມືອງເຂົ້ານາຈັກເທື່ອ ໄປທາງໃດກໍໄດ້ ຢູ່ຕາແຈຊິໄດ້ເອົາກ້ອງກ້ອຍຢູ່ ແຍງຊິໄດ້ເອົາຮູບໄດ້ ໂອ້ຍ ອາໄສອັນວ່າກິນເຂົ້າໄຮ່ດຽວກໍເປັນຊິແລ້ວວ່າ ຄຳຊິ ເຮົາຊິ ເວົ້ານັ້ນ ນັ້ນບັດຕິເພິ່ນກໍບໍ່ໄດ້ ຂອງໃນເຮົາບໍ່ເປັນຄົນແຕ່ງເນາະ. ໂດຍ ເພາະວ່າພາຍຸເຂົ້າພີ່ນ້ອງເອີຍ ແມ່ນ ຢູ່ປະເທດລາວເຮົາ ເບິ່ງໃນນ້ຳນະ ຊິຖ້ວມໝາກເຂົ້າເລີຍ ນາເບົາລີວ່ານາທາມບາດທີນີ້. ອັນນີ້ນີ້ຢາມຢູ່ນີ້ນີ້ບໍ່ບ່າວນີ້ນະ? ຢາມຢູ່ນີ້ແຫຼະ. ອັນຢາມເທື່ອໜຶ່ງໄດ້ປານນີ້ບໍ່ນີ້ນະ? ໄດ້ເທື່ອຊ່ຳນີ້ແຫຼະ. ມື້ວານນີ້ຄືວ່າໄດ້ຍິນນັ້ນວ່າທາງບ່າວໄຫວເວົ້າວ່າຫາບສາມຫາບ ຊົ່ວມື້ວານ ປາຊິວນັ້ນໄດ້ຢູ່ຫາບປາຍ. ຫາບປາຍ. ແມ່ນ. ຫາບຄຸນີ້ໄດ໋. ຫາບຄຸນີ້ແຫຼະ. ຫາບກະຖັງສີນີ້ໄດ໋. ແມ່ນ. ພໍແລ້ວ ປາຂາວນີ້ກໍ ບານນີ້ມັນໂຕໃຫຍ່ ປາບານນີ້. ໂອ້ຍ ຂ້ອຍປີ້ງກິນກັບແມ່ນ້ອງເນເນ່ພໍແຮງມື້ຄືນນີ້ ເອົານຳແມ່ຕູ້ມາແວ່ເອົາເລີຍ. ເຈົ້າໂທບອກຂ້ອຍວ່າມາແລ້ວແວ່ເອົາລົງເຮີມເດີ ເພິ່ນວ່າ. ໂອ້ຍ ພີ່ນ້ອງເອີຍ ຂ້ອຍກໍບໍ່ພໍຊິໄດ້ ຄົນເປັນຄົນຫິວເຂົ້າບັດນີ້ນະ. ພໍຊິໄດ້ ໄປທາງນັ້ນບໍ່? ໄປພີ້ແຫຼະ. ມາທາງນີ້ເປັນຫຍັງນະ? ກ່ຽວພີ້ບໍ່? ໂດຍ ມັນບໍ່ມື່ນປານໃດແດ່. ຂ້ອຍກໍບໍ່ພໍຊິໄດ້ເມືອເດ້ ຊິໄດ້ ແວ່ນຳແມ່ຕູ້ເມືອກະຈຸໄຟຂຶ້ນປີ້ງປາຂາວຕຳແຈ່ວໝາກກອກ ພີ່ນ້ອງ. ໄຮ່ນີ້ກໍ ເອີຍ ໄຮ່ນີ້ກໍແດງຮຸ່ງຂຶ້ນມາແຕ່ເລື້ອຍໆ. ໂດຍ ໂດຍ ຈັ່ງວ່າ ຈັກຊິເອົາກັນທີ່ໃດກັນແທ້ ຈັ່ງວ່າ. ທີ່ໃດ ບໍ່ໄດ້ເມືອມື້ນີ້ກໍໄດ້. ບໍ່ໄດ້ເມືອ ຊິໄດ້ຕິ. ຢືນ ປາກຳລັງລົງເນາະ. ຢືນເບິ່ງຢູ່ນີ້ແລ້ວ ວ່ານ້ຳມັນຊິລົງຊ່ຳໃດວ່າ. ມື້ນີ້ໃຜສາມາດຫາບປາເມືອໃຫ້? ມື້ນີ້ບໍ່? ໂດຍ ຂ້ອຍໃຫ້ບ່າວຄຳເອົາມາສົ່ງແມ່ຕູ້. ໄດ້ເປັນຫາບບໍ່ມື້ນີ້ກໍໄດ້? ໄດ້ພໍດີຄູ່ໜຶ່ງກັບອັນນ່າປາຂາວນີ້ ພໍດີກະຊາມໜຶ່ງປາຂາວ. ອໍ ປາຂາວນານີ້ໄດ໋. ແມ່ນ. ໂພດໂພພີ່ນ້ອງເອີຍເນາະ ບໍ່ມີໃຜມາເປັນຢາກລູກເປັນເມຍໄດ້ບໍ່? ໂອ້ຍເນາະ ໂພດໂພ ໃຜຊິຢາກເປັນມັນຊິແຫຼະ. ໂດຍ ເອົາ ດຽວໆ ຖາມກ່ອນ ຕັ້ງໃຈຖາມກ່ອນ ຖາມກ່ອນແປັບໜຶ່ງ. ພໍດີວ່າອ້າຍໃຫຍ່ໃຈດີເພິ່ນທີ່ວ່າເຄີຍຝາກເງິນມາ ອັນວ່າໃຫ້ ອັນລຳໄຮ່ລຳນາກ່ຽວເຂົ້າກ່ຽວນ້ຳປີກາຍນີ້ນັ້ນ ລາວເຫັນຂ້ອຍເວົ້າກັບເຈົ້າມື້ນັ້ນວ່າ ເຈົ້າໄປຫາເມຍຢູ່ແຖວທາງດຳແລ້ວກໍບໍ່ໄດ້ຢາກໄດ້ລູກໄດ້ເມຍນີ້ ຖາມອີ່ຫຼີແມ່ນອີ່ຫຼີບໍ່? ໄປທາງດຳເຄີຍໄປຢູ່ບໍ່? ອໍ ໂທ້ ຢ່າໄປເວົ້າຊັ້ນເດ້ເຮີ້ຍ ຂ້ອຍນະ ກໍແຕ່ເກີດວ່າຊັ້ນຊະ ເວົ້າວ່າໄປນະ ຊັ້ນໄດ້ຂ້ອຍ ໝູ່ເວົ້າຫຍອກແບບໃດດີ ອັນວ່າບໍ່ໄປນະວ່າ ຈະເວົ້າຫຼາຍວ່າ ເວົ້າໃຫ້ໃຈແຕກຫຼາຍ ຂ້ອຍເວົ້າຄຶດໄປຊີ້ແຫຼະ ອັນນີ້ນະ ມາເວົ້າ ໂດຍ ຍົວໃຫ້ຂ້ອຍ ພໍດີຂ້ອຍ ໃຫ້ເພິ່ນເວົ້າຄຶດຈະໃຫ້ຂ້ອຍໄປບໍ່ ຫຼືວ່າແນວໃດວະ? ໂດຍ ຂ້ອຍບໍ່ໄດ້ຈັກອາຊີບແນວຫຍັງນະ. ຢ້ານວ່າໄດ້ຍິນໝູ່ເວົ້າແລ້ວ ຢ້ານວ່ານີ້ແຫຼະ ກ່ຽວເຂົ້າກ່ຽວນ້ຳ ຢ້ານວ່າຂາຍເຂົ້າຂາຍນ້ຳ ເຈົ້າຊິລອຍໄປທາງດຳບໍ່? ບໍ່ ບໍ່ ຂ້ອຍບໍ່ເຄີຍຈັກເທື່ອໃດ. ຕັ້ງແຕ່ເກີດມາເຄີຍໄປບໍ່ວະ? ບໍ່ ບໍ່. ຮູ້ຈັກຢູ່ວ່າມັນເປັນແບບໃດ? ຂ້ອຍໄດ້ຍິນແຕ່ໝູ່ເວົ້ານະ ເວົ້າວ່າ ເອີ ຈະວ່າບໍ່ລູກເອົາເມຍ ຈະວ່າໄປຫາຜູ້ແຊກຜູ້ສາວບໍ່ຈັກ. ໂອ້ຍເນາະ ໄປໃສ ທຳໄປ ໝູ່ເວົ້າເມຍທາງດຳ ເມຍທາງດຳຕິ. ເງິນກໍຄືເຫັນແຫຼະ ເຂົາເຈົ້າບໍ່ໃຫ້ເຮົາ ນັ້ນກໍບໍ່ໄດ້ເນາະ ຈະເອົາເງິນໄປໃສ ພໍແບບຈ້າງ ໄດ້ຍິນແຕ່ໝູ່ເວົ້າ. ໂດຍ ເຂົາຈະເອົາມາແຕ່ໃສ ພໍໄດ້. ອ້າຍລາວແຊວໄດ້ ມື້ວານມື້ກ່ອນນີ້ເພິ່ນ ລາວໂທມາວ່າ ເຮີມເອີຍ ວ່າຊັ້ນວ່າ ອ້າຍທີ່ເພິ່ນຝາກເງິນມານີ້ແຫຼະ ເຂົ້າສຸກເຕັມນາແຫຼະ ອັນວ່າ ຖາມເບົາລີໃຫ້ເດີ ຄັນວ່າອ້າຍຝາກເງິນໄປແລ້ວ ຊິຈ້າງຄົນກ່ຽວເຂົ້າ ຫຼືວ່າຊິໄປທາງດຳລາວວ່າ. ໂອ້ຍເນາະ ເວົ້າຊັ້ນກວ່າ ອັນນະ ຂ້ອຍນະບໍ່ຄິດດອກໄປຊັ້ນນະ. ໂດຍ ຂ້ອຍຂໍແຕ່ໂຕນີ້ແຫຼະ ເມືອຮອດເຮືອນຮອດຊານຈຸບດີໄດ້ແຫຼະ ດີໃຈແລ້ວ. ເວົ້າງ່າຍວ່າຈ້າງລູກຫຼານ ຈ້າງໝູ່ຈ້າງພວກມາກ່ຽວເຂົ້າແລ້ວ ສີເປັນກະສອບແລ້ວ ເມືອຮອດເຮືອນຮອດຊານນີ້ຖືວ່າພູມໃຈລະ ພູມໃຈແລ້ວ ພໍໄດ້ເບິ່ງແຍງແມ່. ໂດຍ ໃຫ້ເພິ່ນກິນເພິ່ນຢາກ ເພາະເພິ່ນບໍ່ນັ້ນ ເພິ່ນເຫັນວ່າເພິ່ນບໍ່ມາໃຊ່ ເພິ່ນກໍຄຶດໃສ່ລູກຢູ່ເດ້ນະ ຄົນເຖົ້າ. ຂ້ອຍແວະເຮືອນຢູ່ມື້ເຊົ້ານີ້ ລາວບອກວ່າ ໂອ້ຍ ຫຳເອີຍ ລາວວ່າ ເພິ່ນບໍ່ໄດ້ມາ ລາວວ່າ ຄັນເຈົ້າຢາກໄປກິນປູກິນປາໄປໂລດ ລາວວ່າ ຢູ່ນາພຸ້ນ ລາວວ່າ. ນີ້ແຫຼະຂ້ອຍ ບ່າວ ເວົ້າຈັ່ງຊັ້ນຈັ່ງຊີ້ເດີ ແບບວ່າມາແລ້ວກ່ຽວກັບວ່າຢາກກິນນັ້ນກິນນີ້ເດີ. ໂອ້ຍ ເຮົາຢາກກິນຕົ້ມປາດຸກໃສ່ມະຂາມ ຈັດໃຫ້ ຂ້ອຍຈັດໃຫ້ ເຮັດແບບໃດຢາກ ຂ້ອຍຈັດໃຫ້ ເຮັດໄດ້ເບິດ ຜູ້ ແບບປີ້ງປາຂາວນາເດີບ່າວເດີ ຕຳແຈ່ວມະກອກເດີ. ໂອ້ ໄດ້. ຮະ? ໄດ້ ຂ້ອຍຈັດໃຫ້. ຕົ້ມປາດຸກນາ ໃສ່ມະຂາມອ່ອນ ໃສ່ຜັກຂະແຍງອ່ອນ. ແມ່ນ. ປີ້ງປາຂາວນາ ແລ້ວກໍຕຳແຈ່ວມະກອກ. ໂອ້ ຄັກແລ້ວເນາະ. ບໍ່ໄດ້ຂໍຫຍັງຫຼາຍ. ຂ້ອຍນັ້ນ ຄືນນີ້ອົບປາຊິວແລ້ວຂ້ອຍ ມີແຕ່ກິນອົບປາຊິວ. ເຈົ້າມັກແບບນັ້ນເນາະ. ເອີ ຂ້ອຍມັກແບບຊັ້ນ. ອໍ ແມ່ນ້ອງນີ້ນີ້ ລາວຂະໜາດວ່າລາວປ່ວຍ ລາວ ຂ້ອຍເຮັດໃຫ້ລາວກິນມື້ຄືນນີ້ ລາວວ່າ ໂອ້ຍ ແຊບ ລາວວ່າ. ແຊບແລ້ວເນາະ. ຂ້ອຍຍັງເວົ້າຢູ່ ຄັນຄົນບໍ່ແຊບນີ້ໄປຫາໝໍ ຂ້ອຍເວົ້າກັບເມຍຂ້ອຍມື້ຄືນນີ້. ແມ່ນ. ລາວເວົ້າຢູ່ວ່າ ອ້າຍເອີຍ ວ່າຊັ້ນວ່າ ຄັນວ່າເຈົ້າໄປນາ ຢູ່ຜູ້ດຽວບັດ ນາບ່າວນັ້ນ ອັນວ່າເອົາປາມາໃຫ້ເຮົາແດ່ເດີ ວ່າຊັ້ນວ່າ. ພໍຊິໄດ້ຍ່າງໄດ້ປີ້ງເລີຍ ລາງເທື່ອຫາອົບປາຊິວ ຈອດໆ ກິນໄປຊັ້ນເດ້. ໂດຍ ແລ້ວໄປນະ. ເຈົ້າເບິ່ງແດ່ ຕິບເຂົ້າເຮົາຍັດມານີ້ ເຈົ້າເບິ່ງ ເຈົ້າເບິ່ງ. ເຕັມຕິບປະດູເນາະ. ເບິ່ງແດ່. ໂອ້ ມາເພື່ອສິ່ງນີ້ເລີຍພີ່ນ້ອງເອີຍ ມື້ນີ້ນະ ມາເພື່ອແບບວ່າ ເບິດບໍ່ເນາະ? ຮະ? ເບິດເດ້ສອງຄົນເນາະ. ເຈົ້າຈະໄປຄິດວ່າຊິເຫຼືອບ່າວເອີຍ. ເບິ່ງແດ່ ຫ່ວງມັນ ຂ້ອຍບອກບ່າວໃບແລ້ວ ມື້ກີ້ນີ້ຂ້ອຍບອກບ່າວໃບວ່າ ບ່າວໃບເອີຍ ວ່າຂ້ອຍຊິໄປກິນປານາບໍ່ລີ ລາວວ່າມື້ວານນີ້ຂ້ອຍຫາບມາສາມຫາບ ລາວວ່າ. ແຕ່ວ່າຂ້ອຍ ປ້າ ໂດຍ ກ່ຽວ ຢ້ານນ້ຳຫົວໃຫຍ່ອອກຄືນນີ້ ຂ້ອຍກໍວ່ານ້ຳຫົວໃຫຍ່ມາແລ້ວຕາຍແລ້ວຂ້ອຍ ບໍ່ມີກິນແລ້ວວ່າ ແທ້ທຸກເທົ່າໃດ. ໂທ້ ພີ່ນ້ອງເອີຍ ກິນອັນວ່າອັນປາເນົ່າ. ໂອ້ຍ ບືນມາຮອດນີ້ກໍ ບືນມາຮອດນີ້ກໍວ່າຊິລົງຮອດນ້ຳ ບໍ່ຮອດ. ແມ່ນຫຍັງຫັ້ນນະ? ປາຊ່ອນ. ໂພດໂພ ຈັ່ງວ່ານະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ມີແຕ່ວ່າຊິຈຸຟືນຈຸໄຟແລ້ວກໍອັນຕົ້ມປາຄໍກັນ ຕໍ່ກັນອີກຄລິບໜ້າເນາະ ພີ່ນ້ອງເນາະ. ໂດຍ ມາຮອດໄຮ່ຮອດນາ ເອົາຂະໝອກກະມັງເຮັດຕຽມມັນແລ້ວ ວ່າຈະພໍໄດ້ຫາບ. ໂດຍ ລັກຂະມັງນີ້ເນາະ. ແມ່ນ ໄມ້ຄັນລາວຈັກໜ້ອຍເນາະ ໄມ້ຄັນລາວໃສ່ກະຫາບ ຂ້ອຍນະຕຽມ ໂດຍ ພ້ອມ. ໂດຍ ພວກຜ້ານະນີ້ວ່າປາແດກປາໂລກໍໄດ້ບໍ່ໄດ້ນະ. ໂດຍ ເອົາ ໂອເຄເນາະ ວ່າເນາະ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ສະບາຍດີ. ເອົາໄມ້ເຮົາມາ ມາແຕ່ໃສພໍ່ເຖົ້າຈານເອີຍ? ໂດຍ ສະບາຍດີເດີຕູ້ເດີ. ໂດຍ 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 ພໍ່ເຖົ້າຈານກັນນານີ້ແຫຼະ ພີ່ນ້ອງເອີຍ ຜູ້ນາລາວກໍເລີ່ມນີ້ແຫຼະ. ປາດໂທ້ ພີ່ນ້ອງເອີຍເນາະ ເຂົ້ານ້ຳຈ້ຳປາ ພີ່ນ້ອງເອີຍ ເລີ່ມສຸກເຕັມໄຮ່ເຕັມນາແລ້ວ ເບົາລີກໍໄດ້ ນີ້ແຫຼະ ລຸງຍັງເວົ້າຢູ່ ຄັນມີຄູ່ມີຄອງມາກໍລຸງກໍຊິດີ ເບົາລີກໍໄດ້. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ ໜ້າແຫຼໜ້າກຳ ແຈ້ງແດດມາ ພີ່ນ້ອງເນາະ. ນີ້ແຫຼະ ຄືພີ່ຄືນ້ອງເຫັນນີ້ແຫຼະ ນີ້ແຫຼະ ເປັນຫຍັງລຸງຈັ່ງອັນວ່ານີ້ ພີ່ນ້ອງບາງຄົນກະເວົ້າໃຫ້ລຸງເນາະ ພີ່ນ້ອງວ່າ ແບບ ເຂົາເຈົ້າ ຄັນອັນເບົາລີລາວດີ ລາວກໍໄດ້ລູກໄດ້ເມຍແຫຼະ ຄັນວ່າລາວ ຄືລຸງເວົ້າ ຄືຈັ່ງຊັ້ນຊີ້ ຄົນເຮົານີ້ພີ່ນ້ອງເອີຍ ການກະທຳນີ້ເນາະພີ່ນ້ອງເນາະ ມັນບົ່ງບອກກວ່າຄຳເວົ້າໄດ້ 10 ເທົ່າ 20 ເທົ່າ. ເຈົ້າເບິ່ງພີ່ນ້ອງເນາະ ໄຮ່ນາຕາກ້າລາວ ເບິດນີ້ ບໍ່ໄດ້ມີໃຜຊ່ອຍ ບໍ່ໄດ້ມີໃຜມາເຮັດມາຕ້ອງນຳລາວ ຫາປູຫາປາທຸກຢ່າງ ຄຳໝາກຢາກພູ ຢາສົງຢາສູບ ອັນສີຄົງສີແຂ້ວແມ່ລາວ ບ່າວລາວເປັນຄົນຫາເບິດພີ່ນ້ອງເອີຍ. ແລະລາວເປັນຄົນທີ່ແບບວ່າໃຫ້ກຽດຄົນອື່ນ ແລະກະມີນ້ຳຈິດນ້ຳໃຈດີ ມີສຳພັນທີ່ດີ ມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ ນຳພໍ່ນຳແມ່ ນຳພີ່ນຳນ້ອງ ນຳລູກນຳຫຼານ. ຄັນຄົນແບບນີ້ນະພີ່ນ້ອງເອີຍ ຄັນວ່າແບບນີ້ນະ ຄັນແບບວ່າເຮົາພໍ້ແມ່ຍິງທີ່ດີ ລຸງກໍຢາກເອົາມາຢູ່ນຳຄອບນຳຄົວເບົາລີພີ່ນ້ອງເອີຍ ແບບວ່າຄືເຮົາກະ ແມ່ເຖົ້າກໍເລີ່ມເຖົ້າແລ້ວ ບ່າວລາວກໍອາຍຸຫຼາຍແລ້ວ ແຕ່ເປັນລູກຊາຍຄົນດຽວ ແລ້ວເຮົາກໍຢາກໃຫ້ມີຄົນມາຊ່ອຍເຮັດຊ່ອຍທຳ ສົມມຸດວ່າຫາປູຫາປາ ຄືພີ່ນ້ອງເຫັນມື້ກີ້ນີ້ແຫຼະ ປານະ ເອົາຂຶ້ນມາບາດໜຶ່ງນີ້ເນາະພີ່ນ້ອງເນາະ ເທື່ອລະກະຊາມ ເທື່ອລະອັນນີ້ ປາຂາວນາ ປາຊິວ ປາຄໍ່ ປາດຸກ ແລ້ວມັນບໍ່ມີຄົນເລືອກຄົນຊ່ອຍລາວພີ່ນ້ອງເອີຍ ເອົາຂຶ້ນມາແລ້ວກໍຕ້ອງເຮັດເອງ ເລືອກເອງ ໂນ່ນນີ້ນັ້ນເອງ. ປາຊິວເວລາມັນລົງນີ້ ເອົາຂຶ້ນມາເທື່ອລະສອງກະຖັງສີພີ່ນ້ອງເອີຍ ນາລາວນະ. ບັດທີນີ້ແຫຼະ ມັນບໍ່ມີຄົນເຮັດຄົນທຳ ບໍ່ມີຄົນເຮັດຄົນຊ່ອຍ ເຮົາກະຢາກໃຫ້ລາວມີລູກມີເມຍ ມີຄອບມີຄົວທີ່ແບບວ່າມາຊ່ອຍລາວເຮັດລາວທຳ ມານອນໄຮ່ນອນນາ ຊ່ອຍກັນເຮັດກັນສ້າງ ມີຄອບມີຄົວທີ່ແບບວ່າອົບອຸ່ນເນາະພີ່ນ້ອງເນາະ. ລາວກໍເປັນລູກຊາຍຫຼ້າ ແລ້ວກໍຢູ່ກັບແມ່ສອງຄົນ ແມ່ເຖົ້າກໍຕາກໍບໍ່ຄ່ອຍເຫັນຮຸ່ງເລີຍ ແມ່ຕູ້ກໍໄດ້. ແຕ່ລຸງແບບວ່າຢາກໃຫ້ລາວມີລູກມີເມຍ ລຸງກໍບອກຕະຫຼອດໃຫ້ ແຕ່ລາວແບບວ່າ ລາວກໍບອກລຸງວ່າລາວຫາເງິນບໍ່ເກັ່ງ ຢ້ານພາລູກພາເມຍລຳບາກ ໂນ່ນນີ້ນັ້ນ. ແຕ່ລຸງບອກວ່າເຮັດໄຮ່ເຮັດນາ ເພາະມີເຂົ້າມີນ້ຳກິນ ມີເຮືອນມີຊານຢູ່ທີ່ມັນອົບອຸ່ນ ກະຖືວ່າໂອເຄແລ້ວບ່າວເອີຍວ່າ. ແຕ່ວ່າລາວກໍບອກວ່າລາວຍັງບໍ່ເລືອກທີ່ແບບວ່າຊິຄົບໃຜ ຄັນວ່າເພິ່ນມີສາຍໜິ່ງສາຍແໜນພໍ້ກັນ ລາວວ່າ ຄັນວ່າເພິ່ນແບບວ່າເພິ່ນຕົກລົງປົງໃຈມາຢູ່ມາຊົນນຳແບບບໍ່ຕິບໍ່ເວົ້ານີ້ກະໂອເຄ ລາວວ່າ. ແຕ່ວ່າຄືຄົນສອງຄົນມັນຕ້ອງຮັກຕ້ອງແພງກັນກ່ອນນະ ພຽງເນາະ. ແລ້ວກໍລຸງກໍຢາກຕິດຕໍ່ຫາລູກຫາເມຍໃຫ້ ບໍ່ແມ່ນວ່າອັນນີ້ດອກ. ນີ້ແຫຼະ ຄືເຫັນນີ້ແຫຼະ ຄືການກະທຳ ຫຼືວ່າທີ່ລາວເຮັດລາວທຳນະ ມັນ ມັນຕອບແທນຄຳເວົ້າທີ່ແບບວ່າບໍ່ໄດ້ວ່າຄົນເວົ້າອວດເວົ້າອົງເວົ້າຄຸຍເວົ້ານັ້ນເວົ້ານີ້ຫັ້ນແຫຼະເນາະ ພີ່ນ້ອງເນາະ. ອັນນີ້ແຫຼະກໍຄືລຸງຄິດວ່າຄັນລາວໄດ້ລູກໄດ້ເມຍມາກໍຈັ່ງໃດກໍບໍ່ມີຄົນເຮັດຄົນສ້າງຊ່ອຍ, ຄັນມີຄົນເຮັດຄົນສ້າງຊ່ອຍມັນກໍຊິໄວກວ່ານີ້ ຫຼືວ່າໜຶ້ງເຂົ້າໜຶ້ງນ້ຳໃຫ້ທາງແມ່ຕູ້ກິນ ກໍຖືວ່າດີແລ້ວ. ອັນນີ້ແລ່ນ ພີ່ນ້ອງເອີຍ ແລ່ນເມືອເອົາເຂົ້າເອົານ້ຳໃຫ້ແມ່ ແລ່ນມາພີ້ອີກເນາະ ພີ່ນ້ອງເນາະ. ມັນກໍຍາກຜູ້ດຽວຫັ້ນແຫຼະເນາະ. ເຮົາກໍຢາກໃຫ້ລາວມີລູກມີເມຍ ເວົ້າງ່າຍວ່າຍາມດຳໄຮ່ດຳນາ ຍາມຝົນຕົກຟ້າລົງມາກໍຊ່ອຍກັນມາ ຫວ່ານເຂົ້າຫວ່ານນ້ຳຊ່ອຍກັນ. ສ່ຳນີ້ກໍມີຄວາມສຸກແຫຼະລຸງວ່ານະ ພີ່ນ້ອງເນາະ. ແຕ່ລາວຫັ້ນຢ້ານ ຢ້ານເຂົາມາຢູ່ນຳແລ້ວຢ້ານລຳບາກລຳບົນ ລາວວ່າຢ້ານເຂົາບໍ່ຊິນບໍ່ເຄີຍເນາະ ພີ່ນ້ອງເນາະ. ມີແຕ່ຄິດແຕ່ຢ້ານຢ່າງດຽວຫັ້ນແຫຼະ ເວົ້າງ່າຍຊະ. ແຕ່ລຸງກະບໍ່ໄດ້ຄິດຫຍັງຫຼາຍ ແຕ່ວ່າຄືເຮົາກະບໍ່ຢາກເວົ້າຫຍັງຫຼາຍດອກ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະນີ້ແຫຼະ ພີ່ນ້ອງເນາະ ຝາກພີ່ຝາກນ້ອງທີ່ແບບວ່າກຳລັງຕິດຕາມຮັບຊົມເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງເດີ ພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເນາະ. ຢ່າເຈັບຢ່າຈົນ ໄປໃສມາໃສຕະຫຼອດປອດໄພ ຂຶ້ນໃຕ້ລົງເໜືອເນາະ ພີ່ນ້ອງເນາະ. ກໍຂໍໃຫ້ເຖິງເປົ້າເຖິງໝາຍ. ຂອບບຸນຂອບຄຸນອີ່ພໍ່ອີ່ແມ່ ຂອບບຸນຂອບຄຸນອ້າຍເອື້ອຍພີ່ນ້ອງທຸກຜູ້ທຸກຄົນທີ່ເຂົ້າມາຕິເຕືອນ ທີ່ເຂົ້າມາຄອມເມັນໃຫ້ກຳລັງໃຈ ທີ່ໃຫ້ໂອກາດທີ່ເບິ່ງທີ່ຊົມ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ມີແຕ່ວ່າຕິດຕາມຄລິບໜ້າ ຊິຕົ້ມປາດຸກ ປີ້ງປາຂາວ ຕຳແຈ່ວມະກອກ ກິນເຂົ້າກິນນ້ຳນຳກັນເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປເດີ ພີ່ນ້ອງເດີ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ພີ່ນ້ອງເອີຍ. ບາຍບາຍ ພີ່ນ້ອງເນາະ.